ນຄລິບນີ້ຈະເປັນການແກ້ໄຂລະຫັດຜ່ານທຸລະກຳໃນ BX Trade ເນາະ. ມີຫຼາຍຄົນທີ່ບອກວ່າລືມລະຫັດຜ່ານທຸລະກຳ ບໍ່ສາມາດຖອນເງິນໄດ້. ເບິ່ງໃນຄລິບນີ້ແລ້ວເຈົ້າຈະຮູ້ວິທີແກ້ໄຂເນາະ. ກໍຄືເຮົາຈະໄປປິດລະຫັດຜ່ານທຸລະກຳດ້ວຍຕົວຂອງເຮົາເອງ ແລະ ໄປເປີດດ້ວຍຕົວຂອງເຮົາເອງ. ບໍ່ຈຳເປັນຕ້ອງໄປແຈ້ງຊັບພອດເພື່ອຂໍໃຫ້ຊັບພອດເພິ່ນແກ້ໄຂໃຫ້ເນາະ. ຄືເຮົາສາມາດແກ້ໄຂເອງໄດ້ແລ້ວ. ເອົາ ມາ ກ່ອນອື່ນເບິດໃຫ້ເຮົາມາທີ່ສາມຂີດທາງຊ້າຍມືເນາະ. ຫຼັງຈາກນັ້ນເລື່ອນມາຫາຄຳວ່າໂປຣໄຟລ໌ ກົດເຂົ້າໄປເນາະ ແລ້ວເລື່ອນຂຶ້ນໄປລຸ່ມສຸດເນາະ ຈະເຫັນຄຳວ່າລະຫັດຜ່ານທຸລະກຳ ກົດປິດບ່ອນນີ້ເນາະ. ຫຼັງຈາກທີ່ເຮົາກົດປິດແລ້ວຈະເດ້ງມາໜ້ານີ້. ຫຼັງຈາກທີ່ເດ້ງມາໜ້ານີ້ເນາະ ຈະມີສາມຊ່ອງໃຫ້ເຮົາກອກຂໍ້ມູນໃສ່ເນາະ. ຂັ້ນຕອນນີ້ແມ່ນຂັ້ນຕອນການປິດລະຫັດຜ່ານທຸລະກຳເນາະ. ໃນຊ່ອງທີໜຶ່ງເນາະ ແມ່ນໃຫ້ໃສ່ລະຫັດຜ່ານ BX Trade ຂອງເຮົາເນາະ. ເວລາທີ່ເຮົາເຂົ້າສູ່ລະບົບ ເຮົາໃສ່ລະຫັດຕົວໃດ ເຮົາກະກອກລະຫັດຕົວນັ້ນລົງໄປເນາະ. ແລ້ວມາສົ່ງໃນຮູບຈະຫຼວດເນາະ ຈະມີຮູບຈະຫຼວດທາງຂວາມືນີ້ ເພື່ອສົ່ງລະຫັດໄປທາງ Gmail ເນາະ ກົດໃສ່ ແລ້ວເພິ່ນຈະສົ່ງລະຫັດໄປທາງ Gmail ເນາະ ມີເວລາຢູ່ 60 ວິ ໄວໜ້ອຍໜຶ່ງຂັ້ນຕອນນີ້. ມາທີ່ແອັບ Gmail ແລ້ວຈະເຫັນຂໍ້ຄວາມລ່າສຸດທີ່ເພິ່ນສົ່ງມາ ກົດເຂົ້າໄປເນາະ. ຫຼັງຈາກນັ້ນຈະເຫັນເປັນຕົວເລກຫົກໂຕເນາະ ສີຂຽວໆ ກົດຄັດລອກເອົາເນາະ ຫົກໂຕເນາະ ກົດຄັດລອກເອົາໄປເລີຍ ແລະ ເອົາມາວາງໃສ່ໃນຊ່ອງທີສອງເນາະ ເປັນຕົວເລກ. ຫຼັງຈາກນັ້ນມາໃນຊ່ອງທີສາມບາດນີ້ເນາະ. ຊ່ອງທີສາມນີ້ແມ່ນໃຫ້ເຮົາໄປເອົາລະຫັດ 2FA ເພື່ອມາວາງໃສ່ເນາະ ລະຫັດ 2FA ທີ່ເຮົາເຂົ້າສູ່ລະບົບນັ້ນແຫຼະເນາະ. ຫຼັງຈາກນັ້ນມາວາງໃສ່ໃນຊ່ອງທີສາມ ກົດປິດໃຊ້ງານ. ເທົ່ານີ້ຖືວ່າສຳເລັດເນາະ. ດຽວມາເບິ່ງ ມັນຈະຂຶ້ນເປັນສີຂາວໆແນວນີ້ ຖືວ່າປິດສຳເລັດເນາະ. ວິທີການປິດລະຫັດຜ່ານທຸລະກຳກະງ່າຍໆ. ບາດນີ້ເຮົາຈະໄປເປີດເນາະ. ຂັ້ນຕອນນີ້ແມ່ນເຮົາຈະໄປເປີດຄືນ ເພື່ອເວລາທີ່ເຮົາຈະຖອນເງິນເນາະ. ທຳອິດເລີຍມາທີ່ບ່ອນເກົ່າເນາະ ມາທີ່ສາມຂີດ ແລ້ວກະມາໂປຣໄຟລ໌ເນາະ ແລ້ວກະເລື່ອນມາລຸ່ມສຸດ ມາບ່ອນດຽວກັນເລີຍ ແລ້ວກະກົດເປີດບ່ອນນີ້ເນາະ. ກົດເປີດແລ້ວ ບາດນີ້ຈະມີສີ່ຊ່ອງເນາະ. ໃນຊ່ອງທີໜຶ່ງກະຄືເກົ່າເນາະ ໃສ່ລະຫັດຜ່ານ BX Trade ຂອງເຮົາລົງໄປເນາະ. ເມື່ອກີ້ນີ້ມີສາມຊ່ອງ ບາດນີ້ມີສີ່ຊ່ອງເນາະ. ໃນຊ່ອງທີໜຶ່ງໃສ່ລະຫັດຜ່ານ BX Trade ແລ້ວມາໃນຊ່ອງທີສາມ ມາສ້າງລະຫັດຜ່ານທຸລະກຳກ່ອນເນາະ. ສ້າງຂຶ້ນມາເອງຕົວນີ້ເນາະ ເປັນລະຫັດຜ່ານທຸລະກຳ ເວລາທີ່ເຮົາຈະຖອນເງິນເນາະ ສ້າງງ່າຍໆເນາະ ໃສ່ຢູ່ທີ່ຫົກໂຕເນາະ. ສ້າງລົງໄປໃນຊ່ອງທີສາມກ່ອນ ຊ່ອງທີສອງແມ່ນເອົາໄວ້ທີຫຼັງເນາະ. ຫຼັງຈາກທີ່ໃສ່ແລ້ວເນາະ ມາໃນຊ່ອງທີສີ່ເນາະ. ຊ່ອງທີສີ່ເພິ່ນບອກວ່າຢືນຢັນລະຫັດຜ່ານທຸລະກຳ ກໍຄືຊ່ອງທີສາມ ແລະ ຊ່ອງທີສີ່ໃສ່ຄືກັນເນາະ. ຫຼັງຈາກທີ່ເຮົາໃສ່ແລ້ວກໍກວດສອບເບິ່ງວ່າມັນຕົງກັນລະບໍ່ໃນຊ່ອງທີສາມ ແລະ ຊ່ອງທີສີ່. ແລ້ວມາທີ່ຂວາມືເນາະ ຈະເຫັນເປັນຮູບຈະຫຼວດຕົວນີ້ ກົດສົ່ງຂໍ້ຄວາມໄປທາງ Gmail ອີກບາດໜຶ່ງເນາະ ມີເວລາຢູ່ 60 ວິ. ຂັ້ນຕອນນີ້ເຮົາຈະອອກໄປທີ່ແອັບ Gmail ຂອງເຮົາຄືເກົ່າເນາະ ມາຫາຂໍ້ຄວາມລ່າສຸດທີ່ BX Trade ເພິ່ນສົ່ງມາເນາະ. ກົດເຂົ້າໄປແລ້ວກະມາເອົາຕົວເລກຕົວເກົ່ານີ້ ຕົວເລກຫົກໂຕຕົວເກົ່ານີ້ ຄັດລອກເອົາເນາະ ຄັດລອກເອົາ ແລ້ວກະເອົາໄປວາງໃສ່ BX Trade ຂອງເຮົາເນາະ ໃນຊ່ອງທີສອງ ກົດວາງໃສ່ປຶບ ກົດເປີດໃຊ້ງານ. ເຫັນບໍ່ ຈະຂຶ້ນສີຂຽວໆແນວນີ້ ຖືວ່າເປີດໃຊ້ງານໄດ້ສຳເລັດເນາະ. ກໍຖືວ່າເປັນການແກ້ໄຂວິທີການລືມລະຫັດຜ່ານ ໂດຍການປິດ ແລະ ເປີດໃໝ່ເນາະ ຫຼືວ່າເຮົາຈະມາເບິ່ງຢູ່ຮູບກະດິ່ງນີ້ກໍໄດ້ເນາະ ເພິ່ນຈະມີຂໍ້ຄວາມແຈ້ງເຕືອນມາບອກວ່າເປີດໃຊ້ງານລະຫັດຜ່ານທຸລະກຳສຳເລັດແລ້ວເນາະ. ກໍຖືວ່າງ່າຍໆເນາະ ວິທີການແກ້ໄຂລະຫັດຜ່ານທຸລະກຳໃນປີ 2025 ນີ້ກໍບໍ່ຖືວ່າຫຍຸ້ງຍາກເນາະ ເພິ່ນອັບເດດມາໃຫ້ໃໝ່ງ່າຍໆແລ້ວ ເຮົາສາມາດປິດໄດ້ເອງ ເປີດໄດ້ເອງເນາະ ກໍຖືວ່າສະດວກສະບາຍງ່າຍຂຶ້ນເນາະ. ສຳລັບການເທຣດ ຫຼືວ່າວິທີການຖອນອີ່ຫຍັງຕ່າງໆ ຖ້າວ່າບໍ່ເຂົ້າໃຈແມ່ນສາມາດທັກຫາຂ້ອຍສ່ວນຕົວໄດ້ເລີຍເດີ.